ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່ ເຮົາລຸກຈາກທີ່ນອນຂອງເຮົາ ທາງຫຼັງກໍແມ່ນທີ່ນອນເນາະ. ບ່າວເປືອກກັບເມຍເພິ່ນກໍກຳລັງຫຸງເຂົ້າເນາະ ຫຸງເຂົ້າເຊົ້າ. ບັນຍາກາດຍາມເຊົ້ານີ້ຄ່ອນຂ້າງເຢັນ ແລ້ວສຳລັບຕອນເຊົ້າວັນນີ້ກໍມີແຕ່ເຮົາຊິມາຢາມມອງທີ່ເຮົາໃສ່ໄວ້ມື້ວານນີ້ເນາະ ມາຢາມມາເບິ່ງເນາະ ມາລຸ້ນນຳກັນວ່າເຮົາຊິໄດ້ປາຫຼາຍສ່ຳໃດເນາະ. ອັດດ້ວຍ. ໂອ້ຍ ເຢີອະ ເຢີອະຕາ. ມີແຕ່ເຮົາຊິອອກໄປຢາມມອງເນາະ. ຕັ້ງແຕ່ 3 ໂມງເຮົານອນຢູ່ນີ້ນີ້ຮູ້ສຶກໜາວເນາະ ຊ່ວງເຮົານອນໃໝ່ໆນີ້ຮ້ອນອີກ ມັນອ້າວ ຮອດ 3 ໂມງ 4 ໂມງນີ້ຮູ້ສຶກເຢັນ. ເຮົາຍ່າງລົງແຕ່ລຸ່ມສຸດ ເຮົາໃສ່ມອງ ແລ້ວກໍຢາມຂຶ້ນ ແຕ່ວ່າເຮົາບໍ່ໝັ້ນໃຈປານໃດ ເພາະວ່ານ້ຳຂຸ່ນແບບນີ້ ຢ້ານວ່າມັນບໍ່ຖືກ. ໝັ້ນໃຈຈັ່ງໃດ ບໍ່ໄດ້ປາ ບໍ່ໄດ້ປາ ພີ່ນ້ອງເອີຍ. ນີ້ ຖືກແລ້ວທຸກຄົນເອີຍ ມັນຖືກເບື້ອງສົ້ນ ສົ້ນມອງ. ເອົ້າ ຖືກແຕ່ໂຕດຽວ ເບື້ອງສົ້ນ. ໂຕນີ້ບໍ່ຕິດປານໃດ ໃບໄມ້ ກຸເລີຍ ແຕ່ຫັ້ນກໍໄດ້. ສົງໄສນີ້ໂຕດຽວນີ້ແຫຼະ ເສຍດາຍນີ້ ມັນບໍ່ຖືກທຸກຄົນເອີຍ. ປາຈາດ ປາຈາດທຸກຄົນເອີຍ. ໂຕດຽວອີ່ຫຼີ ໂຕດຽວພໍດີສຸດນີ້. ພໍໄດ້ກິນອາຫານເຊົ້າ ເຮັດແຈ່ວເອົາ. ຜົນງານເຮົາຢາມມອງຕອນເຊົ້າວັນນີ້ ໄດ້ແຕ່ສີ່ໂຕ ມັນບໍ່ຖືກທຸກຄົນເອີຍ. ຖືກສ່ຳໃດກໍເອົາສ່ຳນັ້ນ. ເວລາເຮົາຫາກິນມັນບໍ່ໄດ້ໝານທຸກຄັ້ງ. ໂອ້ ຕະຫຼັບ. ເອົາໃບໄມ້ມາປູບ່ອນເຮົາຊິນັ່ງກິນເຂົ້າ. ເປັນຫໍຊາຍ. ສຸກເລີຍເນາະ. ສຸກແລ້ວ. ເອົາໝໍ້ເຂົ້າມາ. ຢູ່ນີ້ເລີຍ. ໂອ້ຍ ຖ້ວຍໃຫ້ຄົບເລີຍນີ້. ຮຽບຮ້ອຍ ເຮົາຈັດອາຫານເຊົ້າ ເຂົ້າເຊົ້າ ຕົ້ມປາ ແລ້ວກະຫຸງເຂົ້າຈ້າວເອົາ. ເບິ່ງເຈົ້າປ່າເຈົ້າເຂົາ. ເພິ່ນຈະເຂົ້າ ເພິ່ນກິນໄຂ່. ແມ່ນ. ເອົາ ປູ່ຍ່າຕາຍາຍ ເຈົ້າທີ່ເຈົ້າທານ ເບິ່ງແຍງລູກເຕົ້າເດີ ຫາຢູ່ຫາກິນໃນປ່າໃນດົງ ຂໍໃຫ້ມັນໂຊກມັນໝານ ໃຫ້ຢູ່ດີມີແຮງ. ຕອນທ່ຽງຂໍໃຫ້ມັນໄດ້ອີກ ໄດ້ຫຼາຍກວ່າເກົ່າ. ຂໍໃຫ້ມັນໄດ້ຈັກ 10 ໂຕ ບໍ່ເອົາຫຼາຍດອກ. ພໍໄດ້ກິນ. ເອົາສ່ຳວ່າພໍກິນ. ເອົາ ມາ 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 ມາກິນເຂົ້າເຊົ້ານຳກັນ. ມາ ມາ ພໍ່ແມ່ພີ່ນ້ອງເອີຍ ກິນເຂົ້າເຊົ້ານຳກັນ. ບໍ່ໄດ້ປາ ເກືອບບໍ່ໄດ້ກິນເນາະ ບ່າວຫຍັງ. ອັນໃດສອງໂຕ. ຕອນນີ້ກະເວລາ 11 ໂມງ ເຮົາຕົ້ມເຂົ້າກ່ອນ ກິນເຂົ້າທ່ຽງແລ້ວຈຶ່ງຄ່ອຍພາກັນກັບບ້ານ ເພາະວ່າເຮົານອນຢູ່ນີ້ກະໜຶ່ງຄືນແລ້ວ. ໄຫວຢູ່ບໍ່ ແດດຮ້ອນ ຮ້ອນແບບນີ້? ກະຈຳເປັນ ເຖິງວ່າມັນແດດກະໜ້າທີ່ເຮົາຕ້ອງອອກເມືອ. ຄັນວ່າເມືອ 2 ໂມງ 3 ໂມງນີ້ອາດຈະຊິບໍ່ຮອດບ້ານເດ້. ຄັນວ່າເມືອ 1 ໂມງພໍດີຮອດບ້ານ 5 ໂມງ. ແມ່ນ. ເຮົາຕ້ອງເມືອຕອນສວຍໆ ຈະຄ່ອຍພໍດີ 4 ຄ່ອຍຍ່າງຄ່ອຍເມືອ. ພະບັດນີ້ເຮົາກູ້ ເກັບມ້ຽນເຄື່ອງຂອງ. ຜ້າຫົ່ມອັນນີ້ນີ້ມີຖົງມັນ ຜ້າຫົ່ມທີ່ເຮົາຂຶ້ນໄປນອນຢູ່ໃນເລີຍເນາະ ແລ້ວກະມີຊິບພ້ອມ ເຮົາຮີດ. ຮຽບຮ້ອຍ ເຮົາພັບອັນຜ້າຫົ່ມກັບອູ້ ຜ້າບັດນີ້ເຮົາຍັດໃສ່ກະເປົາຮຽບຮ້ອຍ. ສຳລັບເຄື່ອງຂອງນີ້ແມ່ນພວກເຮົາຈັດມ້ຽນ ເກັບມ້ຽນໃສ່ກະເປົາຮຽບຮ້ອຍ ມີແຕ່ລໍຖ້າກິນເຂົ້າທ່ຽງກ່ອນ ແລ້ວຈຶ່ງຄ່ອຍເດີນທາງກັບ. ເຂົ້າສຸກນີ້ແມ່ນເຮົາຕົ້ມຂອງກິນຕໍ່ອີກ. ປາເຫຼືອໂຕໜຶ່ງເຮົາຈົ່ງໄວ້ ປາຕອນເຊົ້າ. ປົນກັບຂ່າເລີຍເນາະ. ແມ່ນ. ນີ້ ແກະຂາວ ປາຈາດ. ປາໃສ່ຜັກກູດ ສີມືບ່າວເປືອກເຮັດ. ໃສ່ເລີຍຜັກກາດ ຜັກກູດມັນມີໜ້ອຍ ກໍເລີຍໃສ່ຜັກກາດຕື່ມອີກ. ມັນຄືໄດ້ ກູຄືປະມານ 8 ນາທີ ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງກັນ. ໂອ້ ອັນຕະລາຍເລີຍ ກິນເຂົ້າກະຢ້ານອັນນັ້ນ ໄມ້ທີ່ມັນແຫ້ງມັນຕົກລົງມາ ເພາະວ່າລົມພັດ. ແມ່ນໆ ໄມ້ບົງນີ້ອັນຕະລາຍເດ້. ໄມ້ບົງຕົວແຫ້ງແຕ່ເທິງ ມື້ວານນີ້ກໍສອງສາມເທື່ອມັນຕົກລົງມາຢູ່ນີ້. ແມ່ນ ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າທ່ຽງ. ຫຼັງຈາກນີ້ກໍຊິໄດ້ກັບບ້ານເນາະ. ແມ່ນ ພໍດີ 12 ໂມງກິນເຂົ້າ. ຜັກກາດຈາເຮົາ ໂອ້ ຍຸງຕິກັບ ກໍໄຂ່ ຍຸງເຮົາ ຍຸງເຮົາ. ພໍດີແຊບ ກິນເຂົ້າຕອນທ່ຽງ ພໍດີຫິວກໍພໍດີແຊບ. ແມ່ນ ຜັກກາດນີ້ຕົ້ມສຸກບໍ່ແຊບ ຕົ້ມແບບສຸກສ່ຳຫຼ້າແຊບ. ແມ່ນໆ ກິນ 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 ກິນໃຫ້ອີ່ມ ຈັກໜ້ອຍກະຍ່າງກັບແລ້ວ ເມື່ອຍ. 4 ຊົ່ວໂມງໄດ້ຍ່າງເລີຍ. ແມ່ນໆ ຍ່າງກໍເຕັມທີ່. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ຄອຍຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ແລ້ວເຮົາກໍບໍ່ມີຫຍັງຊິຕອບແທນເນາະ ມີແຕ່ຊິສົ່ງຄຳອວຍພອນ ແລ້ວກໍຈັ່ງໃດກໍຕ້ອງຂໍອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນເນາະ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ຄິດອີ່ຫຍັງກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆອີກຄັ້ງເນາະ.